ມີຂະບວນການຂັບລົດຂົນສົ່ງຄົນຈີນທີ່ເຮັດວຽກສະແກມເມີຈີນເທົາ ຈາກປະເທດກຳປູເຈຍເຂົ້າມາປະເທດລາວຫຼາຍພັນຄົນ ນັບແຕ່ຕົ້ນປີ 2026 ເປັນຕົ້ນມາ. ຄົນຂັບລົດຜູ້ທີ່ເຮັດວຽກຂັບລົດສົ່ງຄົນຈີນ ໄດ້ກ່າວຕໍ່ເອເຊຍເສລີວ່າ ຄົນຈີນເຫຼົ່ານັ້ນຈະຂ້າມມາທາງດ່ານສາກົນໜອງນົກຂຽນ ລາວ-ກຳປູເຈຍ ຢູ່ແຂວງຈຳປາສັກ. ຈຳນວນໜຶ່ງກໍຂ້າມມາຕາມເສັ້ນທາງທຳມະຊາດ. ຄົນຂັບລົດຄົນນີ້ໄດ້ກ່າວຕື່ມວ່າ ລາວໄດ້ຮັບຄ່າຈ້າງ 1,000 ໂດລາຕໍ່ຄົນ. ໃນແຕ່ລະຄັ້ງຈະນຳສົ່ງຄົນຈີນປະມານເຈັດຫາແປດຄົນຂຶ້ນມານະຄອນຫຼວງວຽງຈັນ ແລ້ວເອົາເຂົາເຈົ້າລົງຢູ່ເຂດສະໜາມກິລາຫຼັກ 16. ເຈົ້າໜ້າທີ່ອົງການຈັດຕັ້ງພາກປະຊາສັງຄົມ ຜູ້ທີ່ເຮັດວຽກຕ້ານການຄ້າມະນຸດ ໄດ້ກ່າວຕໍ່ເອເຊຍເສລີວ່າ ເປັນການຄ້າມະນຸດ. ອີງຕາມຂໍ້ມູນຈາກຄົນຂັບລົດ, ຄົນຈີນບາງຄົນໃຊ້ໜັງສືເດີນທາງ ຫຼື ພາສປອດປອມ, ບາງຄົນກໍບໍ່ມີພາສປອດ, ເບິ່ງຄືວ່າຖືກຕົວະມາ, ເພາະວ່າເຂົາເຈົ້າບໍ່ຮູ້ເລື່ອງຫຍັງເລີຍ. ເຖິງຢ່າງໃດກໍຕາມ, ຄົນຂັບລົດຈະຕ້ອງເສຍເງິນໃຫ້ເຈົ້າໜ້າທີ່ຕຳຫຼວດຍາມຢູ່ເສັ້ນທາງ 18 ຈຸດ, ນັບແຕ່ແຂວງຈຳປາສັກ, ແຂວງສາລະວັນ, ສະຫວັນນະເຂດ, ຄຳມ່ວນ, ບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ຄົນຂັບລົດຂົນສົ່ງຄົນຈີນ ໃນເວລາທີ່ຈ່າຍເງິນໃຫ້ເຈົ້າໜ້າທີ່ຕຳຫຼວດປະຈຳແຕ່ລະດ່ານ ຈະໃຊ້ລະຫັດຄຳວ່າ ລົດຂົນໝູມາແລ້ວ. ຈຳນວນໝູມີຈັກໂຕ ກໍໝາຍເຖິງຈຳນວນຄົນ ແລ້ວຈ່າຍໃຫ້ເຈົ້າໜ້າທີ່ຕຳຫຼວດຕາມທີ່ໄດ້ຕົກລົງກັນ.